ສະບາຍດີ, ມື້ນີ້ເຮົາຈະພາມາເບິ່ງລົດ Honda Wave 125i ເນາະ ປີ 2024 ເຊິ່ງວ່າໂຕນີ້ຈະເປັນປີລ່າສຸດເລີຍແຫຼະໂຕນີ້. ສຳລັບລຸ້ນລໍ້ດິ້ວ ຫຼືວ່າລໍ້ສີ່ລ້ວນເນາະ ເພິ່ນຈະຜະລິດມາພຽງແຕ່ສອງສີເທົ່ານັ້ນ. ໜຶ່ງກໍຄືຈະເປັນສີຟ້າລ້ວນທີ່ເຮົາເຫັນນີ້ ແລະ ອີກສີໜຶ່ງຈະເປັນສີແດງລ້ວນເນາະ. ບາດນີ້ເຮົາມາເບິ່ງພາບລວມກັນເລີຍ. ເຮົາມາເລີ່ມກັນທີ່ໂລໂກ້ເນາະ. ໂລໂກ້ທີ່ຂຽນຄຳວ່າ Wave ໂຕນີ້ຈະເປັນໂລໂກ້ແບບພລາສຕິກ ຢາງແບບນູນເນາະ ໂຕນີ້ຈະເປັນພລາສຕິກ ໂຕນີ້ສີເລດ ແຕ່ວ່າຕ່າງຈາກໂຕທີ່ຂຽນຄຳວ່າ 125i ໂຕນີ້ຈະເປັນສະຕິກເກີແບບທຳມະດາ ໂຕນີ້ ໂຕນີ້ຈະເປັນໂລໂກ້ແບບນູນ ໂຕນີ້ງາມເລີຍ ສີເລດໂຕນີ້. ສຳລັບຢາງທີ່ໃຊ້ເນາະ ທີ່ຕິດມານຳລົດເນາະ ຈະເປັນຍີ່ຫໍ້ຂອງ T-Spec ໂຕນີ້ ແລະ ຂະໜາດຂອງຢາງເນາະ ຈະເປັນຂະໜາດຢູ່ 80/90 ສຳລັບຢາງຫຼັງເນາະ. ສ່ວນວ່າຢາງໜ້າຈະໃຊ້ຢູ່ຂະໜາດຢູ່ 70/90 ໂຕນີ້ຈະເປັນຢາງດອກແບບລາຍໄຟບ້ານເຮົາເອີ້ນ. ເຮົາມາຕໍ່ກັນທີ່ລະບົບເບກ. ສຳລັບດ້ານໜ້າເນາະ ຈະເປັນລະບົບເບກແບບດິສເບກໂຕນີ້. ສຳລັບແຜ່ນດິສຈະໃຊ້ຄວາມໜາຢູ່ 3 ມິນໂຕນີ້ ຄວາມໜາຂອງແຜ່ນດິສ. ສ່ວນດ້ານຫຼັງຈະເປັນລະບົບເບກແບບດຳເບກທົ່ວໄປໂຕນີ້. ສຳລັບການສະຕາດລົດເນາະ ຈະມີຢູ່ສອງລະບົບ. ໜຶ່ງຈະເປັນການສະຕາດດ້ວຍມືໂຕນີ້ ເປັນປຸ່ມສະຕາດ. ສອງຈະເປັນການສະຕາດແບບຢາງໂຕນີ້ ຄິກສະຕາດໂຕນີ້. ສຳລັບລະບົບກະແຈໂຕນີ້ ຈະເປັນລະບົບກະແຈແບບລັອກອໍໂຕ້ເນາະ ໂຕນີ້ ກໍລະນີວ່າເຮົາລັອກຄໍໂຕນີ້ ຮູກະແຈຈະປິດແບບອໍໂຕ້ເລີຍໂຕນີ້. ຖ້າເຮົາຕ້ອງການເປີດ ກໍຄືວ່າເຮົາໃຊ້ກົດກະແຈມັນໂຕນີ້ ປິດເປີດລັອກ. ແລ້ວເວລາເຮົາຊິເປີດເບາະໂຕນີ້ ເຮົາບິດມາທີ່ຕຳແໜ່ງເຊັດເນາະ ໂຕນີ້ ເຊັດໂຕນີ້ ເຮົາກໍຈະສາມາດໄຂເບາະອອກມາໄດ້ເລີຍ. ສຳລັບໃນໂຕກ້ອງເບາະເນາະ ຈະເປັນກ້ອງເບາະຂະໜາດໃຫຍ່ໂຕນີ້ ເຮົາສາມາດໃສ່ເຄື່ອງຂອງຕ່າງໆໄດ້ຈຳນວນຫຼາຍເລີຍ ທັງໃຫຍ່ ທັງເລິກ ທັງກວ້າງໂຕນີ້. ແລະ ໂຕຖັງນ້ຳມັນໂຕນີ້ ສຳລັບຄວາມຈຸຖັງນ້ຳມັນເນາະ ເຕັມຖັງເຮົາຈະໃສ່ໄດ້ຢູ່ 5.4 ລິດໂຕນີ້ ໃສ່ນ້ຳມັນແບບໄດ້ຫຼາຍໆເລີຍ. ສຳລັບຢາງຫຸ້ມເບາະໂຕນີ້ເນາະ ຈະເປັນຢາງແບບດ້ານໂຕນີ້ ຈະມີຕຸ່ມນ້ອຍໆໂຕນີ້ ສາມາດຍຶດເກາະໄດ້ດີໂຕນີ້ ບໍ່ມື່ນໂຕນີ້ ຖືວ່າມັກເລີຍໂຕນີ້. ຖືວ່າຈະຕ່າງຈາກພວກ PCX ຫຼືວ່າ ຄິກ 125 ໂຕນັ້ນຈະເປັນຢາງຄ່ອນຂ້າງນຸ້ມ ແລະ ຮູ້ສຶກວ່າມັນຈະມື່ນໜ້ອຍໜຶ່ງ. ສຳລັບ Wave 110 ກັບ 125i ໂຕນີ້ຈະເປັນຢາງແບບດຽວກັນໂຕນີ້ ມັນຈະບໍ່ມື່ນຫຼາຍໂຕນີ້. ເຮົາມາຕໍ່ກັນທີ່ໂຕກົງເຕີລົດເນາະ ກົງເຕີລົດ ຫຼືວ່າເຂັມໄມເນາະ ມັນຈະເປັນກຶ່ງອານາລັອກ ກຶ່ງດິຈິຕອນໂຕນີ້ ມີໄຟສະຖານະຂອງໄຟຫົວສີດ ໄຟລ້ຽວຊ້າຍລ້ຽວຂວາໂຕນີ້ ເຂັມຫຼັກກິໂລ ແລະ ຈະມີຈຸດສຳລັບໃສ່ເຄື່ອງຕ່າງໆເນາະ ພວກເຄື່ອງ ພວກສຳພາລະຕ່າງໆ ຄ່ອນຂ້າງເລິກເລີຍໂຕນີ້. ໂຕນີ້ຈະເປັນປຸ່ມເນາະ ສຳລັບເປີດຕາຕ່ຳຕາສູງໂຕນີ້ ໂຕນີ້ແກລ້ຽວຊ້າຍລ້ຽວຂວາ. ປຸ່ມສະຕາດເນາະ ຈະຢູ່ທາງດ້ານຂວາມືໂຕນີ້. ສຳລັບ Wave 125i ຈະເປັນລະບົບຈັບແບບສີ່ຈັງຫວະໂຕນີ້ ຈ່າຍນ້ຳມັນແບບຫົວສີດ ປະຢັດນ້ຳມັນໂຕນີ້. ໂດຍສະເລ່ຍປະມານຢູ່ 71.4 ກິໂລແມັດຕໍ່ລິດໂຕນີ້ ຈະເປັນລະບົບເກຍສີ່ເກຍແບບວົນ. ສຳລັບຕາທາງດ້ານໜ້າ ຕາໄຟຫຼັກເນາະ ຈະເປັນຕາ LED ໄດ LED ເລີຍເນາະ ແຕ່ວ່າຕ່າງຈາກປະເພດຕາຫຼີ່ ແລະ ຕາລ້ຽວ ຕົວນີ້ຈະເປັນດອກຫຼອດທຳມະດາເນາະ ສ່ວນວ່າໄຟຫຼີ່ຕົວນີ້ກໍຈະເປັນດອກຫຼອດທຳມະດາຕົວນີ້ ຊ້າຍຂວາເລີຍຕົວນີ້ ກໍຈະຕັດດ້ວຍພລາສຕິກຕົວນີ້ທີ່ເປັນສີເລດຕົວນີ້. ຕົວນີ້ຈະບໍ່ແມ່ນຕາລົດເດີ້ ຈະບໍ່ໄດ້ລວມຢູ່ໃນຊຸດຂອງຕາລົດເນາະ ຈະເປັນພລາສຕິກສີເລດທີ່ວ່າຂັ້ນກາງລະຫວ່າງຕາຫຼີ່ທາງຊ້າຍ ແລະ ທາງຂວາ. ສ່ວນວ່າຕາໄຟທາງດ້ານຫຼັງເນາະ ກໍຈະໄດ້ເປັນຕາ LED ເນາະ ສຳລັບຊຸມນີ້. ສ່ວນວ່າຕາສັນຍານທາງດ້ານຊ້າຍ ແລະ ດ້ານຂວາ ກໍຈະເປັນດອກຫຼອດທົ່ວໄປຕົວນີ້.